າມສອງ. ຕ້ອງຂໍເສຍງຕົບມືຕ້ອນຮັບນາງສາວທີ່ໄດ້ຮັບລາງວັນສຳລັບຄ່ຳຄືນມື້ນີ້ເນາະ. ໝາຍເລກ 15 ນາງ ມ ຢ່າງ ຈາກບ້ານໂພນງາມສອງເນາະ. ຕໍ່ໄປກໍແມ່ນໝາຍເລກ 22 ນາງ ໄມ ລີ ຢ່າງ ຈາກບ້ານໂພນງາມສອງ. ແລະຕໍ່ໄປໝາຍເລກ 14 ນາງ ວາວື ມາຈາກບ້ານໂພນໄຊເນາະ. ເຈົ້າ ນາງສາວ ວາວື ຈາກບ້ານໂພນໄຊ. ແລະຕໍ່ໄປກໍແມ່ນໝາຍເລກ 1 ເນາະ ນາງ ແຈລໍ ມາຈາກບ້ານທ່າດິນແດງໃຕ້ເນາະ. ເຈົ້າ ຖືວ່າເປັນຫ້ານາງສາວອີກທີ່ໄດ້ຮັບລາງວັນໃນຄ່ຳຄືນມື້ນີ້ ແລ້ວກໍຍັງອີກຫຼາຍໆລາງວັນທີ່ຈະໃຫ້ປະທານໄດ້ຮັບຊົມກັນຕື່ມ. ນາງສາວຂຶ້ນມາເປັນທີ່ຮຽບຮ້ອຍແລ້ວ ແລະໂອກາດນີ້ກໍຂໍຮຽນເຊີນທາງທ່ານຂຸນສີ ຂໍອະໄພ ທ່ານບຸນທ່ຽງ ຂຸນສີ ຄະນະປະຈຳພັກນະຄອນຫຼວງວຽງຈັນ ຫົວໜ້າຈັດຕັ້ງນະຄອນຫຼວງວຽງຈັນ ຂຶ້ນມາມອບລາງວັນໃຫ້ແກ່ນ້ອງໆສາວທັງຫ້ານ້ອງໆສາວ ຂໍຮຽນເຊີນ. ທຸກເຫັນບັນດາຊົມໜ້າຂອງນັກສາວທີ່ຮັບລາງວັນໃນຄ່ຳຄືນມື້ນີ້ ຫ້າລາງວັນກັນເນາະ. ກໍຖືວ່າເປັນບັນຍາກາດທີ່ຄຶກຄື້ນມ່ວນຊື່ນ ສຳລັບປະທານບັນດາແຂກຜູ້ມີກຽດ ແລະກໍເພື່ອເປັນການຄຳນັບຮັບຕ້ອນວັນສຳຄັນຂອງຊາດ ໂດຍສະເພາະໃນມໍ່ໆນີ້ກໍເປັນວັນຊາດທີ 2 ທັນວາ ຄົບຮອບ 33 ປີ ຈະບັນຈົບຄົບຮອບເຂົ້າມາເທື່ອໜຶ່ງເນາະ. ເຈົ້າ ກໍຮັບລາງວັນກັນໄປສຳລັບລາງວັນ 1 ລ້ານກີບໃນຫ້າລາງວັນນັ້ນ ກໍພ້ອມດ້ວຍລາງວັນອີກທີ່ຜ່ານພົ້ນໄປນັ້ນ ກໍເປັນນ້ອງຂວັນໃຈມວນຊົນເນາະ ກໍຮັບລາງວັນກັນໄປແລ້ວ. ຕໍ່ໄປນີ້ຈະໃຫ້ນາງງາມທັງຫ້າເນາະ ອອກມາເທື່ອລະຄົນ ເພື່ອມາສະແດງຄວາມສາມາດພິເສດນັ້ນເອງເນາະ ກໍຄືໝາຍເລກ 16 ນາງ ເຈີວ່າງ ອອກມາສະແດງຄວາມສາມາດພິເສດ. ສະບາຍດີ ນ້ອງຊື່ ເຈີວ່າງ ໝາຍເລກ 16 ນ້ອງຈະມາລຳມົ້ງຫຼວງພະບາງ ທີ່ມີຊື່ວ່າ ຂອບໃຈຜູ້ນຳທີ່ຊ່ອຍຊຸກຊູ ຂໍເຊີນທ່ານຟັງໄດ້. ຍອດລອງກຸລຸງເປ ຮຸນຈາສັງວ່າ ໝາຍເລກເກົ່າໆ ຢູ່ລະໄຮ ໄຊກະຊຽມ ເມືອງຫຼວງພະບາງ ມຸນເບໄຮຕຽນ ອວດຊອງ ໝໍຈິງປະເທດລາວ ຂໍເຈີໃນມື້ຕໍ່ ຍາຍາ ຕາລີຕາເຕ ອັນຍາເມ ຖືທີຍາວະກາ ອາລິຊິລາເອຍາໂນເປອີເລ ອາຈອງແສງເອົາມຸງເຈທຽລີເຕົ້າຕົວ ອາຊິຕື່ນສາ ຂອບໃຈ. ໂອຊາ. ຈະໄດ້ຮັບຊົມກັນອີກເນາະ. ເຈົ້າ ກໍປະຊາສຳພັນເຖິງເຈົ້າຂອງລົດ ກຈ 9761 ກໍຊ່ວຍຍ້າຍລົດໃຫ້ແດ່ເນາະ. ສາວນຳເບີ 17 ນາງສາວເຈີທໍ້ນັ້ນເອງເນາະ. ສະນັ້ນຕໍ່ໄປກໍຈະໃຫ້ບັນດາທ່ານໄດ້ຊົມນຳເບີ 5 ນາງສາວນູລໍ ຈະມາສະແດງຄວາມສາມາດພິເສດໃຫ້ບັນດາທ່ານໄດ້ຮັບຊົມກັນອີກເນາະ. ເຈົ້າ ຂໍຮຽນເຊີນເລີຍ.